ວັງຕາໄນໄກບໍ່? ເຂົ້າໄປ ບໍ່ໄດ້ໄກ ຮອດແລ້ວເນາະ. ໄປໃສນີ້? ມາແຕ່ຫາໜໍ່ໄມ້ຫວາ? ໂອ້ ຫຼາຍຢູ່ເນາະ. ເອົາ ອ້ອຍປູກເອງຫວາ ອ້ອຍນີ້? ໂອ້ ສວນງາມເນາະ. ສາວງາມເລີຍ ຍິ້ມບານເນາະ. ສະບາຍດີທຸກຄົນ ພົບກັບຊ່ອງຕາໂນດ Channel ເນາະ. ມື້ນີ້ບ່າວໂນດມາທີ່ເມືອງບົວລະພາເນາະ, ກຳລັງເດີນທາງໄປບ້ານມັງມະເນີ ຢູ່ເປັນຊົນເຜົ່າຂອງຜູ້ໄທເນາະ. ການເດີນທາງເຮົາມາກັບນ້ອງຊາຍເນາະ, ເພິ່ນພາມາ ແລ້ວກະບ່າວຕຸກ ວິຖີລາວເນາະ. ລະຫວ່າງການເດີນທາງມາ ເຮົາເຫັນປະຊາຊົນເນາະ ກຳລັງປູກມັນຕົ້ນ ທ່ານຜູ້ຊົມນະ. ຢູ່ແຖວນີ້ເພິ່ນຈະປູກມັນຕົ້ນເປັນຫຼັກເນາະ ທ່ານຜູ້ຊົມ. ປູກມັນຕົ້ນໄວ້ຂາຍໃຊ້ຈ່າຍໃນຊີວິດປະຈຳວັນເນາະ. ເພິ່ນຈະປູກທຸກປີ ທ່ານຜູ້ຊົມເນາະ. ເພື່ອປູກມັນຕົ້ນນີ້ໄປຂາຍ ຫຼໍ່ລ້ຽງຊີວິດເປັນລາຍໄດ້ເນາະ. ມັນຕົ້ນນີ້ເປັນລາຍໄດ້ອາຊີບໜຶ່ງແຫຼະໃນເມືອງບົວລະພາເນາະ, ວ່າເປັນລາຍໄດ້ຫຼັກລະຂອງຄອບຄົວເລີຍ. ຊິພາທ່ານຜູ້ຊົມມາເບິ່ງເນາະ, ນີ້ໂຕເພິ່ນຕາກແຫ້ງໄວ້. ນີ້ແມ່ນມັນຕົ້ນເນາະ ທີ່ເພິ່ນຕາກແຫ້ງໄວ້ເນາະ. ເອົາໄປເຮັດລາບບໍ່ ເຮັດກ້ອຍນີ້? ກະວ່າປີ້ງເອົາບໍ່ນະ? ປີ້ງເອົາເນາະ. ໃສ່ກະແດັດ ຫຼາຍເນາະ ໜູຢູ່ນີ້ເນາະ. ບໍ່ໄດ້ກິນເດ້ ຍາມນີ້ເດ້. ບໍ່ໄດ້ກິນເນາະ. ໃສ່ກະແດັດ ເອົາມັນຕົ້ນນີ້ບໍ່ໃສ່ນະ? ໂດຍ ແມ່ນແລ້ວ. ໂອ້ ໄດ້ຫຼາຍໂຕຢູ່ເນາະ. ຫ້າໂຕ ຫົກໂຕ ຫ້າໂຕ. ໃສ່ກະແດັດຈັກດາງນະ ກະແດັດນະ? 20 20 ດາງ. ຖືວ່າຫຼາຍແລ້ວ 20 ດາງໄດ້ຫ້າໂຕ ກໍໄດ້ຫຼາຍເນາະ. ຈັກແລ້ວ ອາຫານນີ້ບໍ່ໄດ້ຫຼາຍເດ້ ສ່ຳນັ້ນນະ. ໄດ້ຫຼາຍແຫຼະ. ກິນເຂົ້າສວຍເນາະ. ໂດຍ. ໂອ້ ລົມແຮງໜ້ອຍນີ້ເນາະ. ເວົ້າເລື່ອງລົມ ຫຼາຍປີແລ້ວໃດ໋. ຫຼາຍປີແລ້ວ. ຫຼາຍປີແລ້ວ. ໂອ້ ມາເຮັດເປັນ ເຮັດສວນມັນນີ້ເດ້ ເຮັດສວນມັນ ຈະເຮັດປີດຽວນີ້. ຫາກໍເລີ່ມປີນີ້. ໂດຍ. ແຕ່ລະປີນີ້ຖາງໄຮ່ປູກຫຍັງ? ປູກເຂົ້າ. ປູກເຂົ້າ. ປູກເຂົ້າ ໃນນາ ນາລະເບິ່ງບໍ່ລຸງ. ປີນີ້ລະບໍ່ໄດ້ເຮັດ ເຮັດແຕ່ທົ່ງພຸ້ນ. ໂອ້ ປີນີ້ລະມາເລີ່ມເຮັດອັນນັ້ນມັນຕົ້ນນີ້. ໂດຍ ແມ່ນແລ້ວ. ໄດ້ຮັບຜົນຜະລິດດີ. ຈັກແລ້ວ ບໍ່ເຮັດປີນີ້. ຜົນຕອບຮັບເນາະ. ຫາກໍລອງເຮັດ ຫາກໍລອງເນາະ. ລອງ ລອງ ລອງຜິດລອງຖືກ. ທົດລອງປີນີ້. ເຮັດຄອບຄົວຕິນີ້ ເສດຖະກິດຄອບຄົວຕິ? ໂດຍ ແມ່ນແລ້ວ. ໝາຍຄວາມວ່າເຮົາບໍ່ໄດ້ຈ້າງເນາະ. ໂດຍ. ອາໄສເຫື່ອອາໄສແຮງເອົາເນາະ. ໂດຍ. ກັບລູກຊາຍນີ້ແຫຼະເນາະ. ຍາຍຜູ້ຊົມເນາະ. ໂອ້ ຢູ່ພີ້ກໍມີເນາະ ພີ່ນ້ອງເນາະ. ມາປີ້ງກິນເນາະ. ເອື້ອບ ເພິ່ນເອື້ອບໃສ່ໝາກເຜັດເນາະ ເກືອເປັນນົວ ເອື້ອບແບບ ເອື້ອບກິນແບບທຳມະຊາດເລີຍເນາະ. ນີ້ເດືອນ 12 ທ່ານຜູ້ຊົມເນາະ ເດືອນ 12 ກ້າວເຂົ້າເດືອນ 1 ສາກົນ ອາກາດໜາວໜາວ ລົມເຢັນ ລົມແຮງໆ ທ່ານຜູ້ຊົມ. ເພາະຢູ່ນີ້ມັນໃກ້ຊາຍແດນຫວຽດນາມເນາະ ໄປທາງໜ້າກໍເປັນຊາຍແດນຫວຽດນາມ ທ່ານຜູ້ຊົມເນາະ. ອອກໄປທາງໜ້າກໍໃກ້ຫວຽດນາມເນາະ ເພາະຢູ່ຫວຽດນາມຍາມນີ້ຈະຝົນຕົກເນາະ. ນີ້ກໍຝົນຝອຍ ທ່ານຜູ້ຊົມ ຝົນຝອຍລົງມາ ອາກາດເຢັນໆ ອາກາດເຢັນຫຼາຍ. ຂ້າພະເຈົ້າຂັບລົດມາກໍ ໂອ້ໂຫ ແຂງ ທ່ານຜູ້ຊົມ ມືແຂງ ມືສັ່ນໝົດເລີຍ ມືແຂງ ມືສັ່ນ ຂັບຈາກໄກເນາະ ເບິ່ງແຕ່ລົດເນາະ ໂຄດແຮງເລີຍ. ໂອ້ ປະຊາຊົນແຖວບ້ານນີ້ເພິ່ນຢູ່ກັນຈັ່ງໃດເນາະ ອາກາດໜາວແບບນີ້ເນາະ ເພິ່ນ ວັງຕາໄນໄປໄກບໍ່? ວັງຕາໄນໄກບໍ່? ເຂົ້າໄປ ບໍ່ໄດ້ໄກ. ໄປຊິຮອດແລ້ວເນາະ. ໂດຍ ໄປໃສນີ້? ມາແຕ່ຫາໜໍ່ໄມ້ຫວາ? ແມ່ນ. ໂອ້ ໄດ້ຫຼາຍຢູ່ເນາະ. ເອົາ ອ້ອຍປູກເອງຫວາ ອ້ອຍນີ້? ໂອ້ ສວນງາມເນາະ. ສາວງາມຄັກສຸດ ຍິ້ມບານເນາະ. ອນນີ້ເຮົາມາຮອດບ້ານໜອງໂນ ທ່ານຜູ້ຊົມເນາະ ບ້ານໜອງໂນ ເມືອງບົວລະພາ ແຂວງຄຳມ່ວນເນາະ. ໝູ່ບ້ານນີ້ຈະເປັນເຜົ່າຜູ້ໄທເນາະ ເຜົ່າຜູ້ໄທໝົດບ້ານເລີຍ ທ່ານຜູ້ຊົມເນາະ. ເປັນບ້ານປອດຄະດີ. ໝູ່ບ້ານນີ້ຈະມີ 58 ຫຼັງຄາເຮືອນເນາະ. ສ່ວນຫຼາຍເພິ່ນຈະເຮັດໄຮ່ເຮັດສວນ ປູກມັນຕົ້ນເນາະ ເປັນຊີວິດປະຈຳວັນ. ຊ່ວງຍາມກາງເວັນເພິ່ນຈະບໍ່ຢູ່ບ້ານ ເພິ່ນຈະອອກໄປປູກມັນຕົ້ນ. ແລ້ວກາງຄືນພຸ້ນລະເພິ່ນຈະເຂົ້າມາບ້ານ. ເຮົາໄປເລາະເບິ່ງບ້ານກັນເລີຍເນາະ ໄປເລາະເບິ່ງຊີວິດຂອງປະຊາຊົນໃນໝູ່ບ້ານນີ້ ເພິ່ນຢູ່ຈັ່ງໃດເນາະ. ຈັບໄປນຳເຂົາ ຈັບເຂົ້າໄປເລີຍ. ເຮີ້ຍ ເຮົາໄປຫຼິ້ນເນາະ. ເຮີ້ຍ ໄປທ່ອງທ່ຽວ ເດີນຕອກໆ ກັນເນາະ. ມັນໜາວບໍ່ນີ້? ໜາວບໍ່? ໂອ້ຍ ໜາວ ຕົບແຕກເລີຍ. ໜາວເດ້. ເຮີ້ຍ ໄປທ່ອງທ່ຽວເນາະ. ໂອ້ ອາກາດເຢັນເນາະ ບ້ານເຮົາເນາະ. ເອີ ໜາວ ໜາວ. ທຳມະດາ ບໍ່ໄດ້ເຢັນ. ທຳມະດາ ຖ້າທຳມະດາກໍສ່ຳນີ້ເດ້. ຄັນໜາວຢູ່ສ່ຳໃດເນາະ. ທຳມະດາ. ບໍ່ໄດ້ເຮັດປູກມັນຕົ້ນບໍ່? ປູກ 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 ປູກ. ໂອ້ ປູກ ປູກ. ໂດຍ ເຮືອນເພິ່ນຈະເປັນຊົງໄມ້ເນາະ ລາວດັ້ງເດີມເນາະ. ຢູ່ກັບນ້າບ່າວ. ນ້ອງເຈົ້າບໍ່ນະ? ຫຼານນ້ອງ? ຫຼານ. ຫຼານບໍ່ນະ? ໂອ້ ອັນນີ້ບ້ານເຮົາເປັນບ້ານຜູ້ໄທບໍ່ນີ້? ໂອ້ ສຽງວ່າມ່ວນເນາະ ພາສາຜູ້ໄທເນາະ ສຽງວ່າ ສຳນຽງວ່າມ່ວນ. ຂ້ອຍມັກເດ້ ມັກສຽງເວົ້າຜູ້ໄທມ່ວນ ເວົ້າມ່ວນ ເວົ້າມ່ວນ ເວົ້າຫົວ ຟັງສຽງລະເຢັນຈ້ອຍໆ ມ່ວນ ເປັນພີເລີ ພີເລີເນາະ ສຽງເວົ້າມ່ວນແທ້. ເບິ່ງຫຼານເພິ່ນ ຈັກປີແລ້ວຫຼານເຈົ້ານີ້? ສະບາຍດີ ສະບາຍດີ. ຊື່ຫຍັງ? ຊື່ສິງຫາ. ສິງຫາ. ຈັກປີລະ? 4 ປີລະ. ໜາວບໍ່? ໜາວບໍ່? ຍິ້ມແຂ້ວດູ. ໂອ້ຍ ແຂ້ວໜາງ ແຂ້ວແມງບໍ່ນະ? ເປັນແຂ້ວແມງ. ເອີ ເປັນແຂ້ວແມງດົນລະບໍ່? ເປັນດົນລະ. ກິນຂະໜົມຫຼາຍແມ່ນບໍ່? ກິນຂະໜົມຫຼາຍແຂ້ວແມງ. ເຢັນເນາະ ບ້ານເຈົ້າເນາະ. ເຢັນ ເຢັນໄດ້. ບໍ່ໄດ້ຜິງໄຟບໍ່? ບໍ່ໄດ້ຜິງໄຟກັບເຈົ້າເພິ່ນ. ໄປຜິງໄຟເພິ່ນເນາະ. ອັນນີ້ແມ່ນເລົ້າເຂົ້າທ່ານຜູ້ຊົມ. ຫຼັງຈາກເພິ່ນເກັບກ່ຽວເຂົ້າແລ້ວ ເພິ່ນກໍເອົາເຟືອງມາໄວ້ຢູ່ນີ້ ເອົາໄວ້ໃຫ້ງົວໃຫ້ຄວາຍເນາະ ແລ້ວເອົາໄວ້ບ່ອນເປັນໄກ່ຟັກໄຂ່ເນາະ. ເວລາໄກ່ຟັກໄຂ່ ເພິ່ນຈະເອົາເຟືອງມາວາງໄວ້ໃຫ້ໄກ່ໄຂ່ ໃຫ້ໄກ່ຟັກເນາະ. ນີ້ກໍເລົ້າເຂົ້າເພິ່ນເນາະ. ບ້ານເພິ່ນຕັ້ງຢູ່ຕີນພູຜາເນາະທ່ານຜູ້ຊົມ. ຕີນພູຜາໃກ້ຊາຍແດນຫວຽດນາມ ອາກາດເຢັນໆ. ທາງໜ້າເພິ່ນຈະເປັນພູຜາເນາະ ເປັນພູຜາ. ເບິ່ງຂີ້ເມກເຕັມເນາະ ຝົນຝອຍທ່ານຜູ້ຊົມ. ມື້ນີ້ອາກາດເຢັນໆ ໜາວໆ ຝົນຝອຍລົງມາ ອາກາດໂຄດເຢັນເລີຍມື້ນີ້. ໜາວເນາະຢູ່ນີ້. ໜາວເລີຍ ຜິງໄຟນຳແດ່. ຂີ່ລົດມາມືຈົນແຂງ ເຢັນໆ ເລີຍ. ເອົາໄວ້ ໂອ້ ໂອ້ຍ ໄວ້ໃຫ້ຕາພັນມາຫິນນະ. ໂອ້ຍ ເຈົ້າ ເຮັດມັນຕົ້ນບໍ່ປີນີ້ເຮົາກະ? ເຮັດຢູ່ ມັນບໍ່ຫຼາຍ. ເອົາໄປພວກບໍ່ຫວານອັນນັ້ນ ບໍ່ໄດ້ເຮັດຫຼາຍ ມັນບໍ່ມີບ່ອນເຮັດ. ສວນເຈົ້າຢູ່ນອກທາງອອກມາແມ່ນບໍ່? ເອີ ຕາມທາງເມືອແລ້ວ ຕາມທາງເມືອກໍມີ. ໂດຍ ເລກທີ່ ເລກທີ່ບໍ່ມີ. ປູກໂລເທົ່າໃດມັນຕົ້ນເຮົາຂາຍນີ້? ໂລລະ 1000 ໂລລະ 900 ໂລລະ 1000 ນີ້ແຫຼະ. ອັນໂຕເຮົາສັບແຫ້ງນີ້ໂລເທົ່າໃດ? ໂຕສັບແຫ້ງໆ ສັບແຫ້ງໂລ 2000 ປາຍ 2800 2900 ໂລ ຫຼາຍກໍເຂົາບໍ່ຊື້. ປູກທຸກປີເນາະ? ບໍ່ ຈະຫາ 2 ປີ 3 ປີນະ. 2-3 ປີນີ້. ຊ່ວງນີ້ກໍອາກາດເຢັນ ພາກັນນັ່ງຜິງໄຟເນາະ. ເອີ ໄປບໍ່ໄດ້ ໄປລົງປ່າຢ້ານໄມ້ ໄປກໍມັນໜາວ ຢ້ານໄມ້ຫັກທັບ. ຂ້ອຍຂີ່ລົດຈັກມາ ລົດຍັງລົ້ມ. ເອີ ລົມພັດເຈີດເຈີດ ງ່ວຍຕຶ້ມເລີຍ. ເຊົາລະເວີຍຕອນເຊົ້າ ຈົນໄດ້ຈອດລົດ. ຢູ່ລະຄັງເຕັງແຮງເນາະ. ໂດຍ ຂີ່ລົດມາໄດ້ຈອດລົດ ງ່ວຍລົງ. ຄັນບໍ່ຈອດນີ້ລົງ ບໍ່ມີ. ໂອ້ ໄປເຍອະຫຼາຍໆ ກໍຫາຊີນີ້ລະ ບໍ່ທັນຊື້ໄປຖິ້ມເດີ. ບ້ານເຮົາຜູ້ໄທໝົດບ້ານເນາະ ເປັນພາກຜູ້ໄທເນາະ. ຜູ້ໄທ ຫາດີໆ ສຳນຽງເວົ້າມ່ວນເນາະ ສຽງເຢັນຈ້ອຍຜູ້ໄທ. ຢ່າວ່າແລ້ວ ເວົ້າເອົາ ບໍ່ກິນກໍເວົ້າກິນເອົາແຫຼະ. ເວົ້າກໍຈະເວົ້າມ່ວນເນາະ ຜູ້ໄທເວົ້າມ່ວນ. ຜູ້ໄທຊິເດີແຖວນີ້ ຜູ້ໄທຜູ້ມີ ຜູ້ໄທມີໄດ້. ໂອ້ຍ ນຸ່ງສົ້ງຂາຍາວແນ່ໜາວນະ ບໍ່ນຸ່ງ. ນີ້ທ່ານຜູ້ຊົມເນາະ ບ້ານເພິ່ນຈະໃກ້ຕີນຜາເນາະ. ອັນນີ້ຈະເປັນທົ່ງນາເນາະ ທົ່ງນາເພິ່ນເຮັດປູກເຂົ້າໄວ້ກິນໃນຊີວິດປະຈຳວັນເນາະ. ບ້ານເພິ່ນໜາວ ໜາວຫຼາຍ ເພາະວ່າເພິ່ນອ້ອມຮອບດ້ວຍພູຜາປ່າໄມ້ເນາະ ບ້ານເພິ່ນເນາະ. ລົມມັນຈະມາທາງຕີນພູພຸ້ນລະທ່ານຜູ້ຊົມ ຕີນພູລົງມາໃສ່ບ້ານປະຊາຊົນ ອາກາດເຢັນໆເລີຍ. ຕອນນີ້ຮູ້ສຶກ ຂ້າພະເຈົ້າຮູ້ສຶກໜາວແຮງອີ່ຫຼີ ໜາວແຮງຫຼາຍ. ຢູ່ບໍ່? ໄປໃສ? ເອົາມັນຕົ້ນບໍ່ນີ້ນະ? ໂອ້ ຫຼາຍເນາະ. ນີ້ທ່ານຜູ້ຊົມ ເພິ່ນເອົາມັນຕົ້ນລົງໄປຟັກເນາະ ຟັກຢູ່ທົ່ງ ຟັກແລ້ວກໍຕາກແຫ້ງເນາະ. ຖ້າຟັກຕາກແຫ້ງຈະໄດ້ໂລຢູ່ 3000 ເນາະ. ຖ້າຂາຍເປັນປຽກເປັນທ່ອນໂລຢູ່ 1500 ເນາະ. ຕ່າງກັນເຄິ່ງໜຶ່ງເລີຍເນາະທ່ານຜູ້ຊົມ. ສັງເກດເບິ່ງແຕ່ລະຫຼັງຄາເຮືອນທ່ານຜູ້ຊົມ ຈະມີເລົ້າເຂົ້າເນາະ. ແຕ່ລະຫຼັງຄາເຮືອນຈະມີເລົ້າເຂົ້າປະຈຳແຕ່ລະຄອບຄົວເນາະ. ເພາະວ່າຢູ່ນີ້ອາຊີບຫຼັກກໍເຮັດນາເນາະ ປູກມັນຕົ້ນ ຫຼັກປູກມັນຕົ້ນເນາະ ໃນຊີວິດປະຈຳວັນຂ້າພະເຈົ້າ. ຊ່ວງຍາມກາງເວັນເນາະ ເຂົາເຈົ້າຈະອອກໄປທົ່ງໝົດເນາະ ປູກມັນຕົ້ນ. ຍາມນີ້ມັນເຮັດມັນຕົ້ນຍາມນີ້ເນາະ. ຢູ່ບ້ານປະຊາຊົນກໍສ່ວນຫຼາຍຈະບໍ່ຄ່ອຍມີຄົນເນາະກາງເວັນເນາະ ເຂົາອອກໄປປູກມັນຕົ້ນຍາມແລງໆພຸ້ນລະ ປະມານ 4-5 ໂມງແລງເພິ່ນຈະອອກມາ ອອກມາບ້ານເນາະ. ບ້ານນີ້ຊ່ວງກາງເວັນຈະງຽບໜ້ອຍໜຶ່ງເນາະ ເພາະວ່າເພິ່ນບໍ່ຢູ່ ລົງໄປປູກມັນຕົ້ນເພື່ອໄວ້ຂາຍເນາະ ເປັນລາຍໄດ້ອັນໜຶ່ງເນາະ ຂອງຊຸມຊົນໃນໝູ່ບ້ານນີ້ເນາະ. ໄປໃສຫຳ? ເອົາ ແລ່ນເລີຍ ໄປໃສ? ສຳລັບຄລິບນີ້ກໍບໍ່ມີຫຍັງຫຼາຍນະທ່ານຜູ້ຊົມເນາະ ພຽງແຕ່ມາຖ່າຍທອດວິຖີຊີວິດຂອງຊາວບ້ານເນາະ ໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າການເປັນຢູ່ຂອງເພິ່ນເປັນຈັ່ງໃດເນາະ ໃນແຕ່ລະມື້ເພິ່ນໃຊ້ຊີວິດຢູ່ຈັ່ງໃດເນາະ. ເພາະຍາມນີ້ອາກາດໜາວ ນີ້ອາກາດໜາວຫຼາຍ ລົມແຮງໆ ເພິ່ນພາກັນນັ່ງຜິງໄຟເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມັກກໍກົດໄລກົດແຊໃຫ້ແດ່ເດີ ວ່າຈະເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ຕໍ່ໆໄປເນາະ. ສະບາຍດີ.